ກອງປະຊຸມສະຫຼຸບວຽກງານຮອບດ້ານປະຈຳໄຕມາດ 1 ແລະ ທິດທາງແຜນການໄຕມາດ 2 ຄະນະກຳມະການປົກຄອງແຂວງໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ, ພາຍໃຕ້ການເປັນປະທານຂອງທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີຄະນະກຳມະການປົກຄອງແຂວງເຂົ້າຮ່ວມ. ທ່ານ ທອງມະນີ ໂຄດປັນຍາ ຫົວໜ້າຫ້ອງວ່າການແຂວງບໍລິຄຳໄຊ ຜ່ານຮ່າງບົດສະຫຼຸບໄລຍະ 3 ເດືອນຜ່ານມາ ແລະ ທິດທາງແຜນການ 3 ເດືອນຕໍ່ໜ້າ. ມີຄະດີອາຍາເກີດຂຶ້ນ 40 ລາຍ, ມ້າງໄດ້ 28 ລາຍ, ກັກຜູ້ຕ້ອງຫາ 42 ຄົນ, ຍຶດຂອງກາງລົດຈັກສອງຄັນ ແລະ ເຄື່ອງຂອງກາງຈຳນວນໜຶ່ງ, ສາມາດມ້າງຄະດີຢາເສບຕິດໄດ້ 104 ລາຍ, ກັກຜູ້ຕ້ອງຫາໄດ້ 251 ຄົນ, ຍຶດຂອງກາງຢາບ້າໄດ້ 104,500 ກວ່າເມັດ, ປືນສັ້ນໜຶ່ງກະບອກ, ມີອຸບັດຕິເຫດເກີດຂຶ້ນ 74 ລາຍ, ພາຫະນະເປ່ເພ 141 ຄັນ, ເສຍຊີວິດ 14 ຄົນ. ອັກຄີໄພເກີດຂຶ້ນເຈັດຄັ້ງ, ຈັດເກັບລາຍຮັບໄດ້ທັງໝົດ 436 ຕື້ກວ່າກີບ, ເທົ່າກັບ 18 ກວ່າສ່ວນຮ້ອຍຂອງແຜນປີ. ໃນນັ້ນພູດສູນກາງ 261 ກວ່າຕື້ກີບ, ເທົ່າກັບ 22 ກວ່າສ່ວນຮ້ອຍຂອງແຜນປີ, ພູດທ້ອງຖິ່ນ 174 ກວ່າຕື້ກີບ, ເທົ່າກັບ 14 ກວ່າສ່ວນຮ້ອຍຂອງແຜນປີ. ດ້ານລາຍຈ່າຍປະຕິບັດໄດ້ 247 ກວ່າຕື້ກີບ, ເທົ່າກັບ 27 ກວ່າສ່ວນຮ້ອຍຂອງແຜນປີ, ຂຶ້ນທະບຽນອອກໃບຕາດິນໄດ້ 855 ຕອນ, ເທົ່າກັບ 18 ສ່ວນຮ້ອຍຂອງແຜນປີ. ໃບຢັ້ງຢືນສິ່ງແວດລ້ອມໄດ້ຫົກໂຄງການ, ອອກໃບຢັ້ງຢືນສິ່ງແວດລ້ອມໄດ້ສາມໂຄງການ, ໄດ້ຮັບຮອງເອົາມູນຄ່າທົດແທນຜົນກະທົບຈາກໂຄງການຂຸດຄົ້ນແຮ່ທາດຂອງບໍລິສັດກາວີໂກລາວບໍ່ແຮ່ຈຳກັດໄດ້ໜຶ່ງຄັ້ງ, ຈຳນວນ 19 ຄອບຄົວ, ເປັນເງິນ 6 ຕື້ກວ່າກີບ ແລະ ຄັ້ງທີສອງ ຈຳນວນ 169 ຄອບຄົວ, ເປັນເງິນ 27 ກວ່າຕື້ກີບ. ໂຄງການໄຟຟ້າພະລັງງານລົມເຈືອງເຊິນ 1 ກຳລັງຕິດຕັ້ງ 250 ເມກາວັດ ແລະ ເຈືອງເຊິນ 2 ກຳລັງຕິດຕັ້ງ 350 ເມກາວັດ ກໍ່ສ້າງສຳເລັດ ແລະ ຜະລິດໄຟຟ້າສົ່ງອອກແຕ່ເດືອນທັນວາ 2025. ໂຄງການຟື້ນຟູກໍ່ສ້າງເສັ້ນທາງເລກ 8 ຊ່ວງພູໄຮ ປະຕິບັດໄດ້ 95 ກວ່າສ່ວນຮ້ອຍ, ຂຶ້ນທະບຽນເລກໝາຍໂທລະສັບມືຖືໄດ້ 271,900 ກວ່າເລກໝາຍ, ເທົ່າກັບ 85 ກວ່າສ່ວນຮ້ອຍຂອງຈຳນວນເລກໝາຍໂທລະສັບທົ່ວແຂວງ. ສຳເລັດພິທີປະກາດການຍົກຖານະໂຮງຮຽນເຕັກນິກວິຊາຊີບເປັນວິທະຍາໄລ, ຈັດພິທີມອບຮັບໂຮງຮຽນປະຖົມບ້ານສີວິໄລ ເມືອງປາກຊັນ. ການປະເມີນຄຸນນະພາບ 5 ດີ 1 ພໍໃຈນີ້ ສະອາດດີໄດ້ 57 ກວ່າສ່ວນຮ້ອຍ, ສະດວກດີໄດ້ 73 ກວ່າສ່ວນຮ້ອຍ, ບົ່ງມະຕິຊັດເຈນດີໄດ້ 52 ກວ່າສ່ວນຮ້ອຍ, ຕ້ອນຮັບດີໄດ້ 54 ກວ່າສ່ວນຮ້ອຍ, ປິ່ນປົວດີໄດ້ 55 ກວ່າສ່ວນຮ້ອຍ, ສະເລ່ຍລວມ 61 ກວ່າສ່ວນຮ້ອຍ, ຄາດໝາຍໃຫ້ບັນລຸ 80 ສ່ວນຮ້ອຍຂຶ້ນໄປ. ຂຶ້ນທະບຽນຜູ້ຕ້ອງການມີວຽກເຮັດງານທຳໄດ້ 222 ຄົນ, ສຳພາດເອົາແຮງງານໄປເຮັດວຽກຕາມລະດູການຢູ່ປະເທດສາທາລະນະລັດເກົາຫຼີໄດ້ 700 ຄົນ. ບໍລິຈາກເລືອດໄດ້ 58 ພາກສ່ວນ, ໄດ້ເລືອດ 650 ຖົງ. ໄດ້ປະກາດສ້າງຕັ້ງຕາແສງສຳເລັດສາມຕາແສງ, ຍັງ 23 ຕາແສງ, ມີຄະດີຄ້າງມາ 2,015 ເລື່ອງ, ຄະດີເຂົ້າໃໝ່ 59 ເລື່ອງ, ລວມທັງໝົດ 2,074 ເລື່ອງ. ປະຕິບັດສຳເລັດເຈັດເລື່ອງ, ບໍ່ສາມາດປະຕິບັດ 10 ເລື່ອງ, ໂຈະການຈັດຕັ້ງປະຕິບັດທັງໝົດ 138 ເລື່ອງ, ພວມຈັດຕັ້ງປະຕິບັດ 1,900 ເລື່ອງ. ຈຳນວນຄະດີຄ້າງຕົວຈິງ 2,066 ເລື່ອງ. ໂຄສະນາເຜີຍແຜ່ກົດໝາຍ 13 ຄັ້ງ, ມີຜູ້ເຂົ້າຮ່ວມ 1,200 ຄົນ. ກອງປະຊຸມຄັ້ງນີ້ຍັງຈະໄດ້ຮັບຟັງການປະກອບຄຳເຫັນຈາກປະທານຄະນະກຳມະການປົກຄອງເມືອງ ແລະ ການສົນທະນາແລກປ່ຽນຄຳຄິດຄຳເຫັນຈາກກົມກອງ ແລະ ພະແນກການ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດທິດທາງແຜນ 3 ເດືອນຂ້າງໜ້າໃຫ້ສຳເລັດຕາມແຜນການທີ່ວາງໄວ້.